ໄດ້ກໍເອົາ. ໃຜແຫຼະມັກ ນ້ອງມັກຢູ່ບໍ່ລະ? ມັກຢູ່ບໍ່? ມັກແລ້ວເນາະ. ມັກ. ລາວວ່າຊິ ລາວບໍ່ເອົາແມ່ຮ້າງ ລາວວ່າຢາກໄດ້ຜູ້ສາວເດ້. ເພິ່ນ ໄດ້ຜູ້ສາວກໍເອົາຜູ້ສາວ. ຄ່າດອງແພງບໍ່ນ້ອງ? ເພິ່ນຢູ່ບ້ານນ້ອງ ຄ່າດອງເຂົາເອົາຜົວເອົາລູກຜົວ ແພງຢູ່ບໍ່? ຮອດບໍ່ 20 30 ຮອດບໍ່? ເຂົາເອົາຄົນຢູ່ ໝູ່ພີ່ນ້ອງເອົາຜົວ ເຂົາແພງຢູ່ບໍ່ ຄ່າແຕ່ງ? 30 ປະມານ 20 30 ນີ້ເນາະ. ຄວາຍໂຕໜຶ່ງ. ຄວາຍພ້ອມ. ໄກ່ກໍມີບໍ່? ມີ. ອັນເດີ. ມີແຕ່ຜູ້ງາມພີ່ນ້ອງ. ງາມບໍ່? ງາມບໍ່ວ່າຊັ້ນ. ໄປເບິ່ງຕົວເອງ ງາມບໍ່? ສາວນາງເພິ່ນ ຂາວບໍ່? ໂອ້ ແນ່ ງາມໆ ພີ່ນ້ອງເອີຍ. ນີ້ແຫຼະເຂົາເອີ້ນວ່າດອກໄມ້ຢູ່ໃນປ່າພີ່ນ້ອງເອີຍ. ດອກໄມ້ຢູ່ໃນ ດອກໄມ້ຢູ່ໃນ ພູເຂົາເນາະ ຕົ້ນ. ສະບາຍດີ ສະບາຍດີຍາມເຊົ້າໆ ເນາະພີ່ນ້ອງເນາະ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທບ້ານນາ Channel ເດີພີ່ນ້ອງເດີ. ມື້ນີ້ບ່າວຜູ້ໄທຊິພາ FC ໄປຫາຜູ້ສາວຊົນເຜົ່າມັງກອງເນາະພີ່ນ້ອງເນາະ. ເປັນໝູ່ບ້ານທີ່ຫ່າງໄກຈາກຕົວເມືອງໄກເຕີບພີ່ນ້ອງເອີຍ ຫຼາຍກິໂລພີ່ນ້ອງເອີຍ. ບ່າວຜູ້ໄທຊິເດີນທາງໄປກັບທີມງານເນາະ ບ່າວຫຼ້າ ບ່າວຫຼ້າໄທບ້ານນອກພີ່ນ້ອງເອີຍ. ເພິ່ນກະມາຫາບ່າວຜູ້ໄທກະໄກເຕີບພີ່ນ້ອງເອີຍ. ເພື່ອເພິ່ນຊິມາຫາບ່າວຜູ້ໄທກະປະມານ 40 50 ກິໂລນີ້ແຫຼະພີ່ນ້ອງເອີຍເນາະ. ເປັນຈັ່ງໃດກໍໄປຕິດຕາມຊົມນຳກັນພີ່ນ້ອງ. ຕອນນີ້ບ່າວຜູ້ໄທກໍກຳລັງເດີນທາງໄປສູ່ໝູ່ບ້ານຊົນເຜົ່າມັງກອງເນາະພີ່ນ້ອງເນາະ. ເດີນທາງໄປກັບທີມງານເຮົາພີ່ນ້ອງ. ທີມງານຢູ່ທາງຫຼັງພີ່ນ້ອງເອີຍ ມາກັບທີມງານ ມີ FC ເພິ່ນມານຳນະພີ່ນ້ອງເນາະ ກັບທີມງານ. ດຽວໄປເຈີກັນຢູ່ບ້ານຂອງນ້ອງໆ ພຸ້ນລະພີ່ນ້ອງເນາະ. ລ້ຽງງົວບໍ່? ລ້ຽງງົວພີ່ນ້ອງເອີຍ. ຕອນນີ້ກະບ່າວຜູ້ໄທກັບທີມງານເນາະພີ່ນ້ອງ ກະເດີນທາງມາຮອດໝູ່ບ້ານຂອງສາວນາງແລ້ວພີ່ນ້ອງເອີຍ. ແຕ່ວ່າເຂົາເຈົ້າຍັງກົນມັນພີ່ນ້ອງເນາະ ແລະບ່າວຜູ້ໄທກະຊິໄດ້ແວ່ຢູ່ໃນສວນຂອງນ້ອງໆ ກ່ອນພີ່ນ້ອງເອີຍ ກັບທີມງານເນາະພີ່ນ້ອງ. ສະບາຍດີບໍ່ລະ? ສະບາຍດີ ບ່າວຜູ້ໄທບ້ານນາ Channel. ເປັນຈັ່ງໃດ ເດີນທາງມາໄກຢູ່ບໍ່? ໂອ້ ອັນນີ້ເປັນຄັ້ງແລກທີ່ໄດ້ເດີນທາງມາຮອດຈຸດນີ້ເດ້. ໄກເຕີບເນາະ. ແມ່ນ ໄກເຕີບ. ໂອ້ ເຮົາວ່າ ໂອ້ຍ ອາຈານບຸດວ່າ ບ່າວຜູ້ໄທຄືຮູ້ຈັກຜູ້ສາວຢູ່ເລິກແທ້ວະ. ຜູ້ສາວງາມຫຼາຍຢູ່ນີ້ເນາະ. ງາມຫຼາຍບໍ່? ງາມຫຼາຍ. ດຽວກັບໄປເບິ່ງນຳກັນຈັກໜ້ອຍ. ໃສ ຜູ້ສາວຢູ່ທາງໃດ? ແລ້ວພຸ້ນ ຢູ່ພຸ້ນ. ໄປພຸ້ນ. ໄປ ເຂົ້າ ເຈົ້າເຂົ້າກ່ອນນະເຈົ້າ. ໃຫ້ຂ້ອຍເຂົ້າກ່ອນ. ເຈົ້າຮູ້ຈັກຜູ້ສາວເຈົ້າເລີຍເຂົ້າກ່ອນເນາະ. ສະບາຍດີອ້າຍ. ສະບາຍດີ. ໂອ້ຍ ຢູ່ໃສຜູ້ສາວຢູ່ນະ? ພຸ້ນ ຢູ່ພຸ້ນ ຢູ່ລຸ່ມພຸ້ນ. ຢູ່ລຸ່ມພຸ້ນ. ໂດຍ ງັດມັນເນາະ. ແມ່ນ. ໂອ້ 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 ຂອບໃຈ ຂອບໃຈ. ດຽວຊິໄປຫາ. ໂດຍ ໂດຍ ໂດຍ. ນີ້ ໂອ້ ໂຕ ໂອ້ ມັນຫົວໃຫຍ່ຢູ່ໃດເນາະ. ມັນຂອງນ້ອງໆ ພີ່ນ້ອງເອີຍ. ປ້າ ໃຫຍ່ອີ່ຫຼີເນາະ. ມັນຫົວໃຫຍ່ອີ່ຫຼີເນາະ. ປ້າ ນ້ອງໆ ເພິ່ນກຳລັງຂຸດມັນພີ່ນ້ອງເອີຍ. ກະບ່າວຜູ້ໄທໂທຫານ້ອງໆ ແຕ່ມື້ຄືນນີ້ລະພີ່ນ້ອງ ວ່າຊິມາຫານ້ອງ ນ້ອງເພິ່ນວ່າຊິອອກມາສວນກ່ອນເນາະ. ມັນຫົວໃຫຍ່ເດ້. ພຸ້ນແຫຼະ ນ້ອງໆ ເພິ່ນກຳລັງກົນມັນ ເນາະ. ພາໄທບ້ານນອກເຂົ້າປ່າເຂົ້າດົງແລ້ວມື້ນີ້. ອໍ ງັດ ບັດນີ້ ສະບາຍດີ. ສະບາຍ. ໂອ້ ກົນມັນບັດນີ້ນະ. ກົນມັນ ປູກເຕີມມັນນີ້ ເບິ່ງມັນຫ່າງໂພດ. ປູກຕາມປ່າເລີຍເນາະ. ບໍ່ ແຕ່ກີ້ໄປເສຍຕະຫຼອດ. ອໍ ປູກຕາມຫວ່າງໄມ້ວິກເລີຍເນາະ. ຕາມຫວ່າງເລີຍ. ໂອ້ ງາມ. ມັນຫວ່າງແຮງໂພດ ມັນຕາຍດິ ໃສ່ກັນນີ້ມັນ. ແມ່ນໆ ຫົວໃຫຍ່ເນາະ. ໃຫຍ່. ໂອ້ ພີ່ນ້ອງ ດຽວຊິໄປເບິ່ງ ຜູ້ສາວເພິ່ນກຳລັງກົນມັນ ພີ່ນ້ອງ. ພີ່ນ້ອງ ຕອນນີ້ບ່າວໄທເຫັນແລ້ວ ເຫັນນ້ອງນາງກັບນ້ອງສາວລິວ ສາວອັນນັ້ນແລ້ວ ສາວນາງເລີຍ ພີ່ນ້ອງເອີຍເນາະ. ດຽວຊິໄປຖາມເນາະ. ອໍ ພີ່ນ້ອງ ດຽວມາເບິ່ງນ້ອງລິວກັບນ້ອງ ບ່າວໄທລືມເລີຍ ລືມຊື່ນ້ອງເລີຍ ນ້ອງລ້ຽງກັບນ້ອງລິວບໍ? ແມ່ນ. ສະບາຍດີນ້ອງ. ຊື່ນ້ອງອັນຫຍັງເກາະນີ້? ນ້ອງ ນ້ອງອາບີດ. ອາບີດເນາະ. ອໍ ແຕ່ເຊົ້າພຸ້ນນ້ອງມາຂຸດກົນມັນນີ້ເນາະ. ແຕ່ເຊົ້າຫວາ? ແມ່ນ. ອໍ ນ້ອງຄືວ່າຄ່ອຍ ເມື່ອຍບໍ່ນ້ອງ? ເມື່ອຍຢູ່ບໍ່? ເມື່ອຍ. ເມື່ອຍເນາະ. ອັນນີ້ສາວລິວ ສະບາຍດີສາວລິວ. ໂອ້ ສາວລິວວ່າເມື່ອຍ ພີ່ນ້ອງເອີຍ. ເມື່ອຍບໍ່ນ້ອງ? ເມື່ອຍບໍ່? ຮະ? ເມື່ອຍບໍ່? ເມື່ອຍແຮງເນາະ. ໃສວ່າຊິໄປແກ້ງມື້ນີ້? ຮະ? ໃສວ່າຊິໄປແກ້ງ? ຊິແລ້ວແລ້ວບໍ່? ກົນມັນຊິເບິດແລ້ວ ຊິເບິດແລ້ວລະ. ໂອ້ ເຈົ້າບໍ່ງັດນີ້ ງັດເບິ່ງ. ໂອ້ ຫົວບັກໃຫຍ່ໆ ພີ່ນ້ອງ. ສະບາຍດີນ້ອງ. ນ້ອງມາແຕ່ເຊົ້າບໍ່ນ້ອງ? ຮະ? ເອີ ມາແຕ່ເຊົ້າ. ນ້ອງກໍເວົ້າຄ່ອຍໆ ພີ່ນ້ອງ ມີແຕ່ຜູ້ເວົ້າຄ່ອຍໆ ມື້ນີ້. ໂອ້ ທັງງັດທັງກົນ. ສະບາຍດີນ້ອງນາງ. ສະບາຍດີ. ໂອ້ ມາແຕ່ເຊົ້າບໍ່ນ້ອງ? ໂອ້ ຊິແລ້ວລະກົນມັນບໍ່ນ້ອງ? ຊິແລ້ວລະ. ແລ້ວບໍ່ມື້ນີ້? ເບິດຢູ່ເນາະ. ກິນເຂົ້າເຊົ້າແລ້ວ? ກິນແລ້ວ. ຮ້ອນເນາະມື້ນີ້ເນາະ. ບໍ່ຮ້ອນປານໃດມື້ນີ້ເນາະ. ມື້ວານນີ້ຮ້ອນແຮງເນາະ. ມັນກໍຮ້ອນແຫຼະ. ມື້ນີ້ກໍຮ້ອນຄືກັນ. ຮ້ອນກໍໄຄກວ່າ ໄຄກວ່າວານນີ້. ວານນີ້ຮ້ອນແຮງຢູ່ວານ. ແມ່ນບໍ່? ວານນີ້ໄປແກ້ງບໍ່ນ້ອງ? ບໍ່ ຢູ່ເຮືອນ. ຢູ່ເຮືອນວານ. ມັນຂອງໃຜນີ້? ມັນຂ້ອຍ. ເອີ ມັນເຈົ້າ. ແຕ່ວ່າເຂົາຜະລິດເຂົານີ້ ເຂົາລິ້ວນຳ ເຂົາມາຊ່ວຍ. ເອີ ມາຢອກສາວແຖວນີ້ແລ້ວ ເພິ່ນວ່າຊິມາຈີບ. ບ່າວໜອງຄາຍ ມາຫາສາວຊົນເຜົ່າມັງກອງ. ໂອ້ ທາງອ້າຍເພິ່ນ ອ້າຍໃຫຍ່ເພິ່ນກະໃຈເກີນຮ້ອຍເນາະພີ່ນ້ອງ. ມາຫາສາວຢູ່ຊົນເຜົ່າມັງກອງພີ່ນ້ອງເອີຍ. ນ້ອງລິວກິນເຂົ້າຍັງຊັ້ນ? ກິນເຂົ້າຍັງຊັ້ນ? ຍັງບໍ່ໄດ້ກິນເຂົ້າເຊົ້າ. ອໍ ຈັກໜ້ອຍເຮັດອັນສູ່ໜຸ່ມໄທກິນແດ່ເດີ. ເຮັດສູ່ທີມງານຊິໃຫ້ກິນແດ່. ໜຸ່ມໄທໃຈເກີນຮ້ອຍ ມາຫາຮອດສວນເບິ່ງນີ້ ມາຫາຮອດບ້ານເລີຍ. ມີສາວໆຄົນໃດເປີດໃຈໃຫ້ບໍ່? ມີຢູ່ບໍ່ຜູ້ຊິເປີດໃຈໃຫ້ໜຸ່ມໄທ? ຮະ? ມີ. ມີຢູ່ບໍ່? ເອີຍ ໃຜເນາະຊິເປີດໃຈໃຫ້ໜຸ່ມໄທ? ເປີດນີ້ໄດ໋ ເພິ່ນຢູ່ນີ້ໄດ໋ ເພິ່ນຟັງຢູ່ໄດ໋ນີ້. ເປີດໃຫ້ແທ້ໄດ໋. ດຽວຈັກໜ້ອຍໃຫ້ນ້ອງໆ ເມືອເຮັດກິນສູ່ອັນບ່າວໄທກິນເດີ. ໂດຍ. ເອີ ເຮັດແຊບໆນະ. ເຮັດແຊບ ເຮັດແຊບໆ. ນ້ອງຮູ້ບໍ່ ຢາກໃຫ້ມັນແຊບ ເຮັດຫຍັງ ໃສ່ຫຍັງ ມັນເນາະ? ຮະ? ໃສ່ໃຈໃຫ້ໜຸ່ມໄທຫັ້ນແຫຼະ. ເບິ່ງ ບ່າວຜູ້ໄທຖາມຜູ້ສາວເນາະ ຜູ້ສາວຈົນເຂີນ. ມີແຕ່ຂີ້ດິນ ລາວກໍຍັງຂຸດເນາະ ຈັກລາວຂຸດຫາຫຍັງແລ້ວບັດນີ້. ມັນເບິດແລ້ວຍັງຂຸດຂີ້ດິນພີ່ນ້ອງ. ເອົາລົດຫຍັງມາໃສ່ນີ້ເນາະ? ລົດໄຖບໍ່ ນ້ອງລິວ? ສາວນາງມາພີ້. ລົດໄຖ. ລົດໄຖເນາະ. ສາວນາງເພິ່ນມາລະ ເພິ່ນວ່າສາວນາງຕອບດີ ເພິ່ນວ່າ FC ເພິ່ນວ່າ ໂອ້ ສາວນາງຕອບດີ ເພິ່ນເອີ້ນສາວນາງຕະຫຼອດ. ໂອ້ ສາວນາງເພິ່ນຢູ່ພຸ້ນພີ່ນ້ອງ. ມື້ນີ້ພາໜຸ່ມໄທເພິ່ນໃຈເກີນຮ້ອຍມາຫາສາວໆເນາະພີ່ນ້ອງ. ຊົນນະບົດເນາະພີ່ນ້ອງ. ເຂົາເຈົ້າຍັງເອົາແຮງກັນເນາະ ຍັງມີການ ກັນ ແລ້ວກະສົ່ງແຮງກັນເນາະ ຄືເອົາແຮງໄປຂຸດມັນບໍ່ ແລ້ວກະທາງປ້າເຮັດໄຮ່ເຮັດສວນເນາະ ຢູ່ໃນເຂດຊົນນະບົດເນາະ ແຕ່ຖ້າທາງ ມື້ນີ້ກໍມາງັດມັນຊ່ວຍສາວນາງກ່ອນພີ່ນ້ອງເອີຍ. ອັນນີ້ ໂອ້ ງັດຂຶ້ນເລີຍຕິ ຕົວໃດນີ້ ສາວນາງ ລະໃຫ້ເຈົ້າຈັບ ເຈົ້າກໍປິ່ນໜ້າ ປິ່ນກ້ອງໜ້າ ເອົ້າ ເຫັນໜ້າຕົວເອງ. ໂອ້ ບໍ່ຂຶ້ນນີ້ນະ ຂາດແລ້ວນີ້. ຊິງັດສາວນາງເລີຍ ງັດມັນແລ້ວຊິງັດນາງ. ມາພີ່ ສາວນາງ ແບບລຸກວາຍ. ໂອ້ ຫົວໃຫຍ່ເລີຍ ຫົວໃຫຍ່ເນາະ ໃຫຍ່ໆ ພີ່ນ້ອງ. ດິນແບບນີ້ງາມໜ້ອຍເນາະ ງາມອີ່ຫຼີເດ້ຂະໜາດ ປະສົມກັບໄມ້ນີ້ກໍງາມເລີຍເນາະ ຖ້າເກີດວ່າມັນເປັນແຕ່ມັນຕົ້ນນີ້ ມັນນ້ອຍໆ ແກະແລ້ວມັນງັດ. ສາວນາງເພິ່ນຊິງັດອີກພີ່ນ້ອງ ໃຫ້ນ້ອງນາງເພິ່ນງັດໃຫ້ FC ເພິ່ນເບິ່ງເນາະ. ໂລເທົ່າໃດເນາະ ເຂົາຂາຍ ຊື້ນີ້ເນາະ? 700. 700. ອອກໄປຂາຍຢູ່ໃນເມືອງ ເມືອງນອກ ຫຼືວ່າຂາຍຕະຫຼາດ? ໂອ້ຍ ໃນບ້ານນີ້ນະ ໃນບ້ານນີ້ ຄົນລາວບໍ່ຮັບຊື້ ຄົນຫວຽດ ຄົນຫວຽດ ຫວຽດເນາະ. ໄປຂາຍຈັກລົດແລ້ວເນາະ? ຍັງບໍ່ໄດ້ຂາຍເລີຍແຕ່ເຊົ້າ. ຫາກໍກົນມື້ນີ້ບໍ່? ມື້ວານນີ້ກໍກົນ ວານນີ້ກໍກົນ. ເຂົາເຈົ້າຊິເອົາແຮງກັນນະພີ່ນ້ອງ ຊິນ້ອງເອົາແຮງກັນບໍ່? ເຊົ້າດຽວນີ້ ດຽວວ່າເອົາມາແຕ່ໃສອີກ ມາກວນຂ້ອຍ ຊິກຳລັງງັດມັນນີ້ ບໍ່ແມ່ນຕິເນາະ? ຂ້ອຍຂໍໂທດເດີ ຂ້ອຍບໍ່ໄດ້ຊ່ອຍເຈົ້າ ຂ້ອຍມາຢືນມາເປັນກຳລັງໃຈໃຫ້ເດີ ຂ້ອຍຢືນເປັນກຳລັງໃຈຊື່ໆເດ້ ຂ້ອຍບໍ່ໄດ້ງັດຊ່ອຍ. ໂອ້ ເຂົາເຈົ້າກົນແບບຢູ່ນັ້ນເລີຍພີ່ນ້ອງ ຢູ່ປ່າເລີຍ. ສາວນາງຈັກປີສາວນາງ? 16 16 ປີ. ໂອ້ຍ 16 ປີຍັງງາມ ສາວຂຶ້ນໃໝ່ເດ້ ຍັງງາມສ່ຳນີ້ເນາະ. ຄັນ 18 19 ແຮງງາມເລີຍ. ແມ່ນໆ 18 19 ກໍເຖົ້າ. ຮະ? 18 19 ນະເຖົ້າ? ບໍ່ເຖົ້າດອກ. ເອີເນາະ ພີ່ນ້ອງເຫັນບໍ່? ຢູ່ໃນເຂດຊົນນະບົດນະ ຜູ້ສາວນະ ອາຍຸ 18 19 20 ຈະວ່າເຖົ້າແລ້ວເນາະ ຊິຄິດວ່າຕົວເອງນະເປັນຄົນເຖົ້າເນາະ ຄືຫຼາຍໝູ່ບ້ານຂະໜາດເນາະ ເນາະ ບໍ່ແມ່ນວ່າທາງບ້ານນອກເວົ້າທາງປະເທດ ອັນນີ້ຄືຄວາມຈິງເນາະ. ຖ້າ 18 19 ນີ້ຫາແຟນຍາກບໍ່? ຫາຍາກບໍ່ຜູ້ບ່າວ? ເຂົາຈະ ໂອ້ ເຂົາຄິດວ່າ 18 19 ເຂົາຄິດວ່າເຖົ້າແລ້ວເນາະ ທີ່ແທ້ກໍບໍ່ໄດ້ເຖົ້າໃດ ທຳມະດາ 20 ປາຍພຸ້ນແຫຼະ. ດຽວຖາມກ່ອນສາວນາງ ມັນເຖົ້າໝ່ອງໃດແຫຼະ? ຂ້ອຍແນມໄປຫຼາຍຈຸດແລ້ວ. ໂອ້ ທີມງານເພິ່ນເອົານ້ຳມາ ບໍ່ໄດ້ຖ່າຍຄລິບບໍ່? ບໍ່ໄດ້ ໂອ້ ຕັ້ງ ນ້ອງໆ ກິນນ້ຳເດີບັດນີ້ ກິນນ້ຳເຢັນເດີບັດນີ້ ຕັ້ງນະແມ່ ໄປນຳກັນ. ເປັນໃດ ກິນໄດ້ຢູ່ຕິນ້ຳນີ້ເນາະ? ໄປບໍ່ໄດ້ຄືກັນ ກິນໄດ້ຢູ່ເນາະ ໄປນຳໝູ່. ນ້ອງເພິ່ນເອົານ້ຳມາໃຫ້ນ້ອງເພິ່ນ ພີ່ນ້ອງ ນ້ອງເພິ່ນ ແຕ່ຄົນໄດ້ຫຼາຍ ຄົນມັນ ເພິ່ນຊິເອົາລົດໄຖມານັ້ນອີກ. ມາເຈລອດ ເອົາເດ້ ຢູ່ເທິງບໍ່ໄດ້ຍັງຢູ່ເດ້ນ້ອງ ນ້ອງອັນອາບິດ ມັນຢູ່ເທິງພຸ້ນ. ເມື່ອຍນະນ້ອງເນາະ ເມື່ອຍແຮງ. ເອົາບໍ່ ອັນບ່າວໄທຊ່ວຍຫະ? ເອົາ ເອົາບໍ່? ເອົາ ພ້ອມເປີດໃຈໃຫ້ໄດ້ເພິ່ນເດີ ເປີດໃຈໃຫ້ໜຸ່ມໄທ ມີແຕ່ເປີດໃຈໃຫ້ໄດ້ນີ້. ຜູ້ໃດຊິເປີດ ນ້ອງເດ້ ນ້ອງນີ້ເດ້ ນ້ອງເປີດໃຈໃຫ້ຢູ່ບໍ່ທີມງານອ້າຍ? ຮະ? ຮະ? ບໍ່ກ້າ ບໍ່ກ້າເປີດໃຈ. ນ້ອງລິວເພິ່ນນະ ບໍ່ກ້າ ຢ້ານເຂົາບໍ່ຮັກ ຢ້ານເຂົາບໍ່ຮັກ. ໂອ້ຍ ໄປໃສ ເພິ່ນມາ ເພິ່ນມາຫາຮອດພີ້ ເພິ່ນຮັກໄດ໋ ເພິ່ນຮັກນະ ເພິ່ນຢູ່ພຸ້ນ ຢູ່ໜອງຄາຍພຸ້ນ ຢູ່ໄກເດ້. ເຄີຍໄປບໍ່ປະເທດໄທ? ບໍ່ ເຄີຍໄປ ບໍ່ເຄີຍເນາະ. ເພິ່ນວ່າຄັນວ່າຖືກໃຈນີ້ເພິ່ນຊິພາໄປໄທເດ້ເພິ່ນວ່າ. ອ້ ນ້ອງໆເພິ່ນກະກົນມັນເນາະ ຊິແລ້ວເດ້ພີ່ນ້ອງເອີຍ ຊິເບິດແລ້ວ. ນ້ອງລິວ ເມື່ອຍບໍ່ນ້ອງລິວ? ເມື່ອຍເນາະ. ເບິ່ງ ອ້າຍດຶງຂຶ້ນນີ້ ໂອ້ຍ ອ້າຍເມື່ອຍແຮງນີ້. ໂອ້ ຂຶ້ນມາດຽວໂລດ ໂອ້ຍ ເຂົາງັດນະ ເນາະ. ພີ່ນ້ອງຊິເອົາລົດໄຖມາແກ່ນີ້ ລົດໄຖ. ໃຊ້ລົດໄຖເດີ ເອີ ຢູ່ນອກຫັ້ນບໍ່? ຈ້າງເຂົາບໍ່ລົດໄຖ ຫຼືວ່າແນວໃດ? ຈ້າງເຂົາອີກ. ມັນນ້ອງເດ້ ມັນແລ້ວແລ້ວບໍ່ກົນ? ເບິດແລ້ວ ເບິດລະ. ອັນນີ້ມັນໃຜຊະ? ມັນນາງ ມັນສາວນາງ. ພີ່ນ້ອງເອີຍ ມາມື້ນີ້ມາພາ FC ເນາະ ທາງຕ່າງປະເທດເພິ່ນມາເນາະ ມາຊົມວິຖີຊີວິດສາວໆຊົນເຜົ່າເມືອງກອງ ພີ່ນ້ອງເອີຍ. ໜຸ່ມໄທໃຈເກີນຮ້ອຍມາຮອດສວນພີ່ນ້ອງ ມາເບິ່ງດອກໄມ້ຢູ່ໃນປ່າພີ່ນ້ອງ. ຫຼາເອີຍ ນີ້ແຫຼະດອກໄມ້ຢູ່ໃນປ່າຫັ້ນ ດອກໄມ້ນີ້ບໍ່ມີໜາມເດ້ ດອກໄມ້ບໍ່ມີໜາມ. ມື້ນີ້ພາບ່າວຫຼ້າ ແລ້ວກະທີມງານເນາະ ທາງຝັ່ງໄທເພິ່ນມາຫາສາວ. ເພິ່ນວ່າເພິ່ນຢາກໄດ້ເມຍລາວເດ້ ເພິ່ນມາເລີຍ ຢາກໄດ້ກໍເອົາ. ໃຜແຫຼະມັກ ນ້ອງມັກຢູ່ບໍ່ລະ? ມັກຢູ່ບໍ່? ມັກແລ້ວເນາະ ມັກ. ເອີ ລາວວ່າຊິ ລາວບໍ່ເອົາແມ່ຮ້າງ ລາວວ່າຢາກໄດ້ຜູ້ສາວເດ້ ເພິ່ນ ໄດ້ຜູ້ສາວກໍເອົາຜູ້ສາວ. ຄ່າດອງແພງບໍ່ນ້ອງ? ເພິ່ນຢູ່ບ້ານນ້ອງ ຄ່າດອງເຂົາເອົາຜົວເອົາລູກຜົວ ແພງຢູ່ບໍ່? ຮອດບໍ່ 20 30 ຮອດບໍ່? ເຂົາເອົາຄົນຢູ່ ໝູ່ພີ່ນ້ອງເອົາຜົວ ເຂົາແພງຢູ່ບໍ່ ເຂົາແຕ່ງ? 30 ປະມານ 20 30 ນີ້ເນາະ. ຄວາຍໂຕໜຶ່ງ ຄວາຍພ້ອມ ໄກ່ກໍມີບໍ່? ມີ. ແນວໃດ ແນວໃດ ຫາງມິດລາວວ່າແນວໃດ ແປວ່າແນວໃດ ສາວລາວວ່າແນວໃດ ສາວອາຍບໍ່? ຮະ? ຂ້ອຍກໍບໍ່ຮູ້ຄືກັນ. ຈານ ຈານ ຜູ້ສາວຫາງມິດນີ້ແປວ່າແນວໃດ ຜູ້ສາວບ້ານເຮົາ ເພິ່ນເວົ້າແປວ່າແນວໃດ? ຮະ? ຜູ້ສາວຫາງມິດນະ ແປວ່າແນວໃດ? ຮະ? ແປວ່າແນວໃດ? ຜູ້ສາວບໍ່ມີໃຈບໍ່? ຮະ? ຄະລະບໍ່ມີໃຈ ສາວມັນງາມໜຶ່ງເນາະ ນ້ອງເນາະ. ເອີ ສາວວ່າເຈັບໃຈ ນະ ສາວວ່າເຈັບໃຈ. ໂອ້ ໂອ້ ເຈົ້າກົນກະແລ້ວ ແລ້ວເບິດແລ້ວເນາະ ເຈົ້າກົນນີ້ເນາະ ແມ່ນ ແລ້ວເບິດແລ້ວ ແລ້ວເບິດແລ້ວເນາະ ຖ້າແຕ່ລົດ ໂດຍ ຖ້າແຕ່ລົດຂຶ້ນມາເອົາເນາະ. ແມ່ນ. ໄປພີ່ນ້ອງ ເຫັນກົນນະ. ແລ້ວລະບໍ່ນ້ອງ? ແລ້ວລະ ແລ້ວລະກົນ ແລ້ວ ແລ້ວລະເນາະ ພັກຜ່ອນເນາະບັດນີ້. ເມື່ອຍບໍ່ນ້ອງ? ຄືບໍ່ຍິນກິນນ້ຳນີ້? ຮະ? ຄືບໍ່ກິນ? ຄືບໍ່ກິນ? ນ້ອງລິວ ນ້ອງລິວ ນ້ອງອາບລິ ນ້ອງຫຍັງນີ້? ນ້ອງອາບລຸ ອາບລຸເນາະ ສາວບລຸ. ໂອ້ ສາວບລຸຄືບໍ່ຍິນນ້ຳນີ້? ສາວບລຸກໍກິນເລີຍ. ເອີ ສາວບລຸກິນໄດ້ຢູ່ຕິນ້ອງ? ບໍ່ໄດ້ຄລຳຕິ? ຕັນບໍ່? ຕັນຢູ່ ແຕ່ວ່າຕັນທາງໄປ. ຖ້າແຕ່ລົດເຂົາເຈົ້າມາເອົາເນາະນ້ອງເນາະ ບັດນີ້ມັນນີ້ເນາະ ໃຊ້ລົດອີກບໍ່? ໃຊ້ລົດໄຖອີກບໍ່? ເຈາະລົດບໍ່? ຖາມຫຼາຍອາຍພີ່ນ້ອງ. ເອີ ໃກ້ໆ ລະອາຍບໍ່? ແບບເຫັນຕົວເອງລະອາຍບໍ່? ອໍ ສາວຕອນນີ້ອາຍ. ສາວ ສາວບລີດ ບໍ່ເຫັນອາຍ ບໍ່ເຫັນອາຍ ຢູ່ໃກ້ໆນີ້ ລາວບໍ່ໄດ້ເຫັນອາຍ ລາວຂຸດເນາະ ອາຍຊະເນາະ. ເອົາຂຸດອອກໄດ້ແລ້ວຕິ? ຍັງ ຍັງບໍ່ໄດ້. ອໍ ສາວບລີດ ສາວບຣາດ ສາວບຣັນ ນ້ອງເພິ່ນກຳລັງຂຸດມັນພີ່ນ້ອງ ເບິດແລ້ວພີ່ນ້ອງເອີຍ ເພິ່ນກະເບິດແລ້ວນະ. ເພິ່ນວ່າມີແຕ່ຖ້າເອົາໃສ່ລົດ ເອົາຂຶ້ນລົດພີ່ນ້ອງເອີຍ. ອໍ ທີມງານເພິ່ນຫົວໃຫຍ່ອີ່ຫຼີເນາະ. ແມ່ນໆ ໃຫຍ່ຢູ່. ໄດ້ຫົວໃຫຍ່ແທ້ເຈົ້ານີ້. ມາຊ່ວຍຂະນ້ອງນຸ່ງນີ້ແຫຼະ. ເຈົ້າກໍໃຫຍ່ຢູ່ຕິ? ໃຫຍ່ໜ້ອຍໜຶ່ງ. ເອີ ໃຫຍ່ໜ້ອຍໜຶ່ງເນາະເຈົ້າ. ເອີ ໃຫຍ່ກັນພີ່ນ້ອງເພິ່ນ. ໂອ້ ມຶງຊິລະ ໃຫຍ່ໜ້ອຍໜຶ່ງເພິ່ນກໍໄດ້. ໜ້ອຍໜຶ່ງນີ້ບໍ່ໄດ້ ໜ້ອຍໜຶ່ງເພິ່ນວ່າໃຫຍ່ ມັນໃຫຍ່ເດ້ພໍ່ນ້ອງ. ຖາມຜູ້ສາວດູ ເພິ່ນມັກມັນຫົວໃຫຍ່ ມັກມັນຫົວນ້ອຍ. ເພິ່ນກໍຊິມັກຫົວໃຫຍ່ຫັ້ນແຫຼະ ເພິ່ນບໍ່ມັກດອກຫົວນ້ອຍເນາະ ນ້ອງນາງ ແມ່ນບໍ່ນ້ອງນາງ? ທຳໄມແບບນີ້ບໍ່ມັກປານໃດນ້ອງເນາະ? ຊ່ຳນີ້ບໍ່ມັກປານໃດຊ່ຳນີ້ ນ້ອຍໂພດ ໂຕຫົວໃຫຍ່ໆໂລດ. ສາວນາງບໍ່ໄດ້ຫົວອີກ ຫົວໃຫຍ່ແລ້ວມັກສາວນາງ ບໍ່ມັກດອກຫົວນ້ອຍເພິ່ນເນາະ. ອັນເດີ ອໍ ມີແຕ່ຜູ້ງາມພີ່ນ້ອງ ນ້ອງໆເພິ່ນກໍກົນມັນແລ້ວເລີຍພີ່ນ້ອງ. ໜຶ່ງ ສອງ ແປດ ເກົ້າ 10 ອ່ະ ແລ້ວແຫຼະ. ລອລາເພິ່ນກໍຖ່າຍຮູບຢູ່ພີ່ນ້ອງ. ແລ້ວແລ້ວຕິບັດນີ້ນ້ອງເນາະ ຍັງຖ້າແຕ່ເອົາຂຶ້ນລົດບໍ່? ຖ້າແຕ່ຂຶ້ນລົດເນາະ. ໂດຍ. ລົດໃຜເອົາມາ ມາເອົາ ເນາະ ພາກັນນັ່ງພັກຜ່ອນຈັກໜ່ອຍ ແລ້ວກະເຮັດ ລົດຊຸນ້ອງເອງບໍ່? ລົດຊຸນ້ອງເອງບໍ່? ຈ້າງເຂົາ ຈ້າງເຂົາເຈົ້າ. ພັນເທົ່າໃດເຂົາ? ພັນໜຶ່ງ. ເອົາ ດຽວເບິ່ງບໍ່? ງາມຫຼາຍພີ່ນ້ອງເອີຍ. ຂາວບໍ່? ຂາວບໍ່ເລີຍ? ອ່ະ ເພິ່ນວ່າ ເຈົ້າຖ່າຍຂ້ອຍກອງຫຼັງ ຂ້ອຍຢາກເບິ່ງກອງໜ້າ ຂ້ອຍງາມບໍ່? ງາມບໍ່? ງາມບໍ່ວ່າຊັ້ນ. ຂ້ອຍຢາກເບິ່ງຕົວເອງ ງາມບໍ່? ສາວນາງເພິ່ນ ຂາວບໍ່? ໂອ້ ແນ່ ງາມໆ ພີ່ນ້ອງເອີຍ. ນີ້ແຫຼະເຂົາເອີ້ນວ່າດອກໄມ້ຢູ່ໃນປ່າພີ່ນ້ອງເອີຍ. ດອກໄມ້ຢູ່ໃນ ດອກໄມ້ຢູ່ໃນ ພູເຂົາເນາະ ດອກໄມ້ຢູ່ໃນມັນຕົ້ນ. ເອີຍ ສາວນາງ ດອກໄມ້ຢູ່ມັນຕົ້ນ. ງາມໆ ພີ່ນ້ອງ. ດຽວ ຈັກໂມງເກາະ ຊຸມເຈົ້າເລີກວຽກຈັກໂມງ? ຈັກໂມງ? ປະມານຈັກໂມງ? ປະມານ 11 ໂມງແລ້ວເນາະ. ໂອເຄ ຊ່ວງອ້າຍຊິ ທີມອ້າຍກະຊິບໍ່ໄດ້ລົບກວນແລ້ວເດີ. ຊິໃຫ້ຊຸມນ້ອງແລ້ວເນາະ ຈັ່ງຊິພໍ້ກັນໃໝ່ ໂອເຄຢູ່ບໍ່? ໂອເຄ ພໍ້ກັນຢູ່ບ້ານເນາະ. ໃຊ່ ຊິໄປຖ່າຍຢູ່ເຮືອນເດີ. ໄປນອນຖ່າຍຢູ່ເຮືອນ. ມີແລ້ວຕິບ່ອນນອນ? ມີ ມີຢູ່ເນາະ. ຍັງມີບໍ່ຜູ້ແສວຜູ້ສາວຢູ່ໃນບ້ານ? ຍັງມີ ຍັງມີເນາະ. ແຕ່ອ້າຍບໍ່ຖ້າຄົນອື່ນ ອ້າຍຊິຖ້າແຕ່ນ້ອງ. ດຽວໄປຖ່າຍຢູ່ບ້ານເດີ ດຽວພໍ້ກັນເດີຜູ້ສາວແຕ່ລະຄົນ. ຊິບໍ່ລົບກວນນ້ອງໆເຮັດວຽກເຮັດງານເດີ ບັດນີ້ໄປກ່ອນ. ຊິໄດ້ໄປຖ່າຍຢູ່ບ້ານເດີນ້ອງເດີ. ໂອເຄພີ່ນ້ອງ ດຽວທີມງານກໍຊິເຂົ້າໄປຖ່າຍຢູ່ໃນໝູ່ບ້ານ. ບາຍບາຍເດີນ້ອງ ບາຍບາຍດູ. ໄປ ພີ່ນ້ອງ ຄລິບນີ້ກໍບ່າວໄທກໍຊິຂໍປິດຄລິບໄວ້ຢູ່ບ່ອນນີ້ເລີຍນະພີ່ນ້ອງເນາະ. ກໍເຈີກັນ EP ຕໍ່ໄປພີ່ນ້ອງເອີຍເນາະ. ສຳລັບຄລິບນີ້ບ່າວໄທກໍຊິຂໍປິດຄລິບເລີຍ. ບາຍບາຍ ບາຍບາຍເດີນ້ອງ. ເອົາ ບາຍບາຍ. ຄັກແທ້ນາງເອກບ່າວໄທນີ້.